ຂໍຮຽນທ່ານປະທານ, ທ່ານປະທານ, ຂໍຮຽນທ່ານລັດຖະມົນຕີວ່າການກະຊວງການເງິນ. ຂ້າພະເຈົ້າ ສຸວັນນີ ໄຊຊະນະ ເຂດ 11 ແຂວງບໍລິຄຳໄຊ ຂໍອະນຸຍາດມີຄຳຖາມແລກປ່ຽນນຳທ່ານລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດລັດຖະບັນຍັດ 001 ປະທານປະເທດ. ຕາມການລາຍງານຂອງທ່ານໄດ້ໃຫ້ຮູ້ວ່າ ລາຍຮັບຈາກພາສີຂາອອກແຮ່ທາດ ກໍຄືອື່ນໆ ຕາມລັດຖະບັນຍັດສະບັບດັ່ງກ່າວນີ້ ນັບຕັ້ງແຕ່ເດືອນ 9 ເດືອນ 10 2023 ເປັນຕົ້ນມາ ເພີ່ມຂຶ້ນຫຼາຍ ຫົກເທົ່າ ເປັນເງິນຢູ່ 200 ກວ່າຕື້ກີບ ຖືວ່າເປັນການດີຫຼາຍ. ແຕ່ໃນຂະນະດຽວກັນນີ້ ທ່ານລັດຖະມົນຕີ ມີປາກົດການໃນການແຈ້ງມູນຄ່າຂອງສິນຄ້າແຮ່ທາດນີ້ຫຼຸດລົງຈາກເມື່ອກ່ອນ. ເພື່ອຫຍັງ? ເພື່ອເສຍພາສີອາກອນນີ້ມີອັນຕ່ຳລົງ. ຕົວຢ່າງ ແຮ່ທາດ ແຮ່ເຫຼັກນີ້ ກ່ອນມີ 001 ນີ້ 62 ເປີເຊັນ ຄວາມເຂັ້ມຂຸ້ນນີ້ ແຈ້ງລາຄາ 138 ໂດລາ. ຖ້າຫາກ 58 ເປີເຊັນນີ້ ແຈ້ງລາຄາ 107 ໂດລາຕໍ່ໂຕນ. ແຕ່ວ່າຫຼັງຈາກມີ 001 ທີ່ຈະຕ້ອງເກັບ 10 ເປີເຊັນນີ້ນະ ຜູ້ປະກອບການແຈ້ງລາຄາໃໝ່ 62 ເປີເຊັນ ເຂົາເຈົ້າແຈ້ງຈາກ 138 ແຈ້ງພຽງແຕ່ 37 ໂດລາຕໍ່ໂຕນ ແລະ 58 ເປີເຊັນນີ້ ແຈ້ງລາຄາແຕ່ 25 ໂດລາຕໍ່ໂຕນ. ແລະ ສ່ວນໃຫຍ່ແຮ່ທີ່ສົ່ງອອກນີ້ ຈະຕົກຢູ່ໃນສະພາບທີ່ວ່າຄວາມເຂັ້ມຂຸ້ນຕ່ຳ ໝາຍຄວາມວ່າຕ່ຳກວ່າ 60 ເປີເຊັນ ເພື່ອຈະມີອັດຕາແຈ້ງນີ້ 25 ໂດລາ. ໃນເມື່ອ 25 ໂດລາຄູນໃຫ້ 10 ເປີເຊັນຂອງອັດຕາພາສີຂາອອກຕາມ 001 ຫັ້ນ ເຂົາເຈົ້າຈະເສຍພຽງແຕ່ 2.5 ໂດລາຕໍ່ໂຕນ ເທົ່າກັບ 62,000 ກີບຕໍ່ໂຕນແຮ່ເຫຼັກທີ່ສົ່ງອອກ. ທ່ານລັດຖະມົນຕີ ພວກເຮົາອາດຈະເສຍຜົນປະໂຫຍດບໍ່ກ່ຽວກັບເລື່ອງນີ້? ເນາະ ເພີ່ມໃຫ້ 1 ນາທີ ເຊີນ. ເສຍຜົນປະໂຫຍດຈາກຄວາມເຂັ້ມຂຸ້ນແດ່ ມູນຄ່າແຈ້ງແດ່. ຕໍ່ກັບບັນຫານີ້ ສະເໜີທ່ານຈະມີມາດຕະການແນວໃດເພື່ອສົມທົບກັບພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ຮັກສາຜົນປະໂຫຍດໃນສ່ວນນີ້ໃຫ້ມັນດີທີ່ສຸດ? ຂໍຂອບໃຈ. ຂໍຮຽນທ່ານປະທານ ຄະນະປະທານທີ່ນັບຖື, ຮຽນທ່ານລັດຖະມົນຕີ, ທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖື, ຂ້າພະເຈົ້າ ບຸນຕາ ເທບພະວົງ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ຂໍມີຄຳເຫັນຊັກຖາມທ່ານລັດຖະມົນຕີວ່າ ກ່ຽວກັບແຜນການຄາດໝາຍສູ້ຊົນເກັບລາຍຮັບ 6 ເດືອນທ້າຍປີ 2024 ໃຫ້ໄດ້ຕື່ມອີກປະມານ 26,319 ຕື້ກີບ ເທົ່າກັບ 52.47 ເປີເຊັນຂອງແຜນການປີ ແລະ ລາຍຈ່າຍ 6 ເດືອນທ້າຍປີ ຄາດຄະເນວ່າປະມານ 30,395 ຕື້ກີບ ເທົ່າກັບ 52 ເປີເຊັນຂອງແຜນການປີນັ້ນ. ສະນັ້ນ, ອີງໃສ່ສະພາບເສດຖະກິດ, ລາຄາສິນຄ້າເພີ່ມຂຶ້ນຫຼາຍ ແລະ ເງິນກີບກໍເຟີ້ແຮງຂຶ້ນເລື້ອຍໆແບບນີ້. ແລະ ສະນັ້ນຢາກຖາມວ່າ ທ່ານລັດຖະມົນຕີວ່າ ບັນຫານີ້ຈະມີຜົນຕໍ່ການເກັບລາຍຮັບ ແລະ ລາຍຈ່າຍແນວໃດໃນ 6 ເດືອນທ້າຍປີນີ້ ແລະ ທາງທ່ານລັດຖະມົນຕີຈະມີມາດຕະການວິທີຈະແກ້ໄຂແນວໃດ? ເພາະວ່າເຮົາມີແຜນ ຄັນເກັບລາຍຮັບສ່ຳນີ້ ຄາດໝາຍເດີ ເງິນມັນເຟີ້ແນວນີ້ ເຮົາໄດ້ມາຄືເຮົາຊິໃຊ້ໜີ້ ອັນນັ້ນນີ້ ບາງເທື່ອມັນເປັນເງິນຕາ ແລ້ວມັນກໍຊິເຮັດໃຫ້ພົບຄວາມຫຍຸ້ງຍາກ. ອັນທີສອງ ມັນຂຶ້ນແຜນແລ້ວໃນການຈ່າຍເປັນເງິນກີບ ບັດດຽວນີ້ມັນເພີ່ມຂຶ້ນອັນນີ້ນີ້ ມັນຈະພົບກະທົບກັບການລາຍຈ່າຍ. ດັ່ງນັ້ນ ທາງລັດຖະມົນຕີໄດ້ມີແຜນຕອບໂຕ້ກັບບັນຫານີ້ແນວໃດ? ຂໍຖາມແນວນັ້ນ. ຂໍຂອບໃຈ. ກ່ອນອື່ນຂໍຮຽນທ່ານປະທານ, ຮຽນທ່ານລັດຖະມົນຕີ, ບັນດາທ່ານຜູ້ແທນທີ່ ສະເໜີຊື່ຕົວເອງໃຫ້ເດີ ມາຈາກເຂດໃດເດີ ເພາະວ່າມັນກໍບໍ່ໄດ້ຊື່ໝົດ. ຂ້າພະເຈົ້າ ສີວິໄສ ເພັງສັນຕິສຸກ ຈາກ ສສ ເຂດ 6 ຫຼວງພະບາງ. ຂໍອະນຸຍາດຮຽນຖາມທ່ານລັດຖະມົນຕີເນາະ ໜຶ່ງຄຳຖາມເນາະ ເພາະວ່າເປັນຄຳຖາມນີ້ກໍເປັນຄຳຖາມທີ່ອ້າຍນ້ອງພວກເຮົາເນາະ ໂດຍສະເພາະກຳລັງທີ່ເຮັດໜ້າທີ່ນີ້ກໍສົນໃຈຫຼາຍ. ຢາກຂໍຖາມທ່ານລັດຖະມົນຕີນະ ເປັນແນວໃດເນາະ ກ່ຽວກັບເງິນອຸດໜູນອ້າຍນ້ອງປ້ອງກັນເສັ້ນທາງລົດໄຟລາວຈີນນີ້. ຜ່ານມານີ້ລະແມ່ນວ່າ ນັບແຕ່ເຂົ້າປີໃໝ່ມານີ້ລະແມ່ນອ້າຍນ້ອງບໍ່ໄດ້ຮັບເງິນອຸດໜູນເງິນກິນເພີ່ມໂຕນີ້ນີ້ເນາະ. ໃນຊ່ວງທີ່ໄລຍະທີ່ວ່າກໍ່ສ້າງ ກໍຍັງມີເງິນກິນເພີ່ມ. ພາຍຫຼັງສຳເລັດໂຄງການກໍ່ສ້າງແລ້ວ ທຸກວັນນີ້ກໍຄືຮູ້ນຳກັນແຫຼະເນາະ ບໍລິສັດເກັບເງິນເປັນຕື້ໆແຕ່ລະວັນ ແຕ່ອ້າຍນ້ອງເຮົາບໍ່ມີອັນກິນ. ພ້ອມກັນນັ້ນ ສະພາບແວດລ້ອມກໍຫຍຸ້ງຍາກ ໄຟບໍ່ມີ ນ້ຳບໍ່ມີ ສັນຍານບໍ່ມີ ຄົວຊິໄປສົ່ງເຂົ້າກໍຍາກ. ຈັ່ງຊັ້ນແລ້ວ ຄວາມຫຍຸ້ງຍາກມັນຫຼາຍ ຫຼາຍສະຫາຍກໍຖືວ່າມີແນວຄິດທໍ້ຖອຍ ແລະ ດົນໆກໍມາຄອບອອກໄປ ດົນກໍມາຄອບອອກໄປ. ຊັ້ນກໍສ້າງບັນຫາ. ຕໍ່ກັບບັນຫາໂຕນີ້ນີ້ ພວກເຮົາກໍໄດ້ສະເໜີນຳກະຊວງປ້ອງກັນປະເທດ ເພິ່ນກໍວ່າຄານຳລັດຖະບານ. ຊັ້ນຢາກຂໍໃຫ້ເພິ່ນຊ່ວຍຊີ້ແຈງວ່າມັນຄາອີ່ຫຍັງ ຊິໄດ້ບໍ່ ຫຼືວ່າບໍ່ໄດ້ເນາະ ຕໍ່ກັບບັນຫາໂຕນີ້. ຂໍຂອບໃຈທ່ານປະທານ. ຂໍຮຽນທ່ານປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນທ່ານລັດຖະມົນຕີ. ຂ້າພະເຈົ້າ ວິລະພັນ ສິລິທັນ ຈາກເຂດ 5 ແຂວງບໍ່ແກ້ວ ມີຄວາມສົນໃຈຕໍ່ກັບການຈັດເກັບລາຍຮັບເຂົ້າງົບປະມານຂອງລັດ ຈາກສອງແຫຼ່ງທີ່ບໍ່ຄ່ອຍເຫັນຕົວເລກຢູ່ໃນບົດລາຍງານ. ນັ້ນກໍຄືລາຍຮັບຈາກເຂດເສດຖະກິດພິເສດທົ່ວປະເທດ ແລະ ແຫຼ່ງທີສອງກໍຄືແມ່ນລາຍຮັບຈາກຍົນບິນຜ່ານນ່ານຟ້າຂອງ ສປປ ລາວ. ຖ້າວ່າມັນບໍ່ເປັນຂໍ້ມູນທີ່ປິດລັບ ກໍຂໍສະເໜີ ຮຽນສະເໜີໃຫ້ທ່ານລັດຖະມົນຕີຊີ້ແຈງ ເພື່ອຈະໄດ້ນຳໄປຕອບໃຫ້ແກ່ຜູ້ມີສິດເລືອກຕັ້ງ ໂດຍສະເພາະແມ່ນພະນັກງານບຳນານຂອງພວກເຮົາ. ຂໍຂອບໃຈ. ເຈົ້າ ຂໍຮຽນທ່ານປະທານ ຄະນະປະທານທີ່ເຄົາລົບ, ທ່ານລັດຖະມົນຕີທີ່ນັບຖື, ຂ້າພະເຈົ້າ ຄຳໄຊ ລັດຖະເຮົາ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 14 ຈະຂໍຖາມທ່ານລັດຖະມົນຕີສອງຂໍ້. ບັນຫາທີໜຶ່ງ ກ່ຽວກັບການຂໍຍົກເວັ້ນພາສີອາກອນຂາອອກແຮ່ຖ່ານຫີນຜ່ານດ່ານລະໄລຂອງບໍລິສັດພະລັງໄຟຟ້າເຊກອງ. ປັດຈຸບັນເຫັນວ່າບໍລິສັດດັ່ງກ່າວຄ້າງຊຳລະອາກອນ 10% ຂາອອກຂອງຊັບພະຍາກອນເປັນມູນຄ່າປະມານ 157 ຕື້. ບໍ່ຮູ້ວ່າທາງຖານະແນວໃດຕໍ່ກັບການຂໍຍົກເວັ້ນບັນຫາດັ່ງກ່າວ. ບັນຫາທີສອງ ປາກົດວ່າບໍລິສັດກຳລັງຂໍສະເໜີນຳອອກ 10 ພັນໂຕນຝຸ່ນແຮ່ທາດຖ່ານຫີນ ໂດຍທີ່ບໍ່ເສຍຄ່າພັນທະອາກອນ. ຕໍ່ກັບບັນຫາດັ່ງກ່າວນີ້ ທາງລັດຖະບານໄດ້ພິຈາລະນາອັນໃດ? ເພາະເປັນບັນຫາໜຶ່ງທີ່ທາງສະນອນພວກເຮົາກໍເຫັນວ່າເປັນບັນຫາທີ່ລາຍຮັບທີ່ສູງສົມຄວນຜ່ານດ່ານດັ່ງກ່າວ. ຂໍຂອບໃຈທ່ານ. ເຈົ້າ, ຂອບໃຈທາງປະທານ. ອີກເທື່ອໜຶ່ງຂໍສະແດງຄວາມນັບຖືທາງປະທານ, ຄະນະປະທານ. ຂ້າພະເຈົ້າຊື່ນາງ ມີນາພອນ ໄຊຊົມພູ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 17 ເນາະ, ມີຄວາມສົນໃຈໂດຍສະເພາະຕໍ່ບົດລາຍງານຂອງທາງທ່ານລັດຖະມົນຕີເນາະ ຢູ່ໃນຈຸດໜຶ່ງ ວ່າບໍລິສັດໄຟຟ້າລາວທີ່ຄ້າງຊຳລະຄ່າກະແສໄຟຟ້າໃຫ້ແກ່ບັນດາເຂື່ອນໄຟຟ້າ ເຮັດໃຫ້ບໍລິສັດຕ່າງໆຫັກຄ່າພາກຫຼວງຂອງລັດຖະບານໄວ້ເປັນຈຳນວນຫຼວງຫຼາຍ. ຖ້າວ່າຍັງສືບຕໍ່ເນາະ ຫຼືວ່າແກ່ຍາວໄປຫັ້ນນະ ບໍ່ມີການແກ້ໄຂນີ້ ລັດຂອງພວກເຮົາຈະບໍ່ເສຍຜົນປະໂຫຍດບໍ່ເນາະ? ແລະ ສະນັ້ນທາງລັດຖະມົນຕີຈະມີວິທີທາງແກ້ໄຂຄືແນວໃດ, ໂດຍສະເພາະແມ່ນການນຳໃຊ້ກົນໄກກໍຄືມາດຕະການເນາະ? ກໍຂໍສະແດງຄວາມຂອບໃຈນຳສະມາຊິກສະພາແຫ່ງຊາດເນາະ ທີ່ໄດ້ມີຄຳຖາມ. ອັນຕໍ່ກັບການຈັດຕັ້ງປະຕິບັດລັດຖະບັນຍັດ 001 ນີ້ ຕໍ່ກັບແຮ່ທາດນີ້ເນາະ ທີ່ວ່າແຈ້ງຕ່ຳ ອັນນີ້ກໍຄວາມເປັນຈິງມັນກໍເປັນອັນນັ້ນແຫຼະເນາະ. ແຕ່ວ່າພວກເຮົານີ້ກໍໄດ້ ພວກເຮົາ ຕໍ່ການມູນຄ່ານີ້ ພວກເຮົາກໍຖືວ່າກໍໄດ້ມີມາດຕະການເນາະ. ດຽວນີ້ມີບາງບໍລິສັດ, ບໍລິສັດນີ້ກໍສະເໜີບ່ອນວ່າບໍ່ ບາງເທື່ອກໍສະເໜີແບບວ່າຂໍຍົກເວັ້ນຕົວການປະຕິບັດ 001 ນີ້ ແຕ່ອ້າງເຫດຜົນວ່າຍ້ອນວ່າມັນໄປບໍ່ໄດ້ ມັນແພງຫຼາຍ. ເພາະເຮົາຈະເອົາມູນຄ່າແຈ້ງເນາະ, ເອົາມູນຄ່າແຈ້ງ ເຮົາຈະບວກໃສ່ມູນຄ່າທີ່ເຮົາອີງໃສ່ຕາມລາຄາ ອີງໃສ່ລາຄາເວັບໄຊທີ່ໜ້າເຊື່ອຖືໄດ້ ເພື່ອເປັນມູນຄ່າໃນການແຈ້ງເນາະ, ແຈ້ງພາສີ ແລະ ລວມທັງບວກກັບຄ່າຂົນສົ່ງ ຕ້ອງໄດ້ແຈ້ງພາສີຢູ່ບ່ອນ ບ່ອນດ່ານພຸ້ນເນາະ. ແລ້ວກະຫຼາຍເຫດ ກະເຫັນວ່າບໍລິສັດນີ້ກະອ້າງເຫດຫຼາຍ ເຫດຜົນນັ້ນຫຼາຍຢ່າງແຫຼະ ວ່າໄດ້ມີສັນຍາກັບຜູ້ປາຍທາງແລ້ວນະ ຄັນມາເກັບແບບນີ້ນີ້ ມັນກະຊິມີຜົນກະທົບແລະອື່ນໆ. ແຕ່ວ່າພວກເຮົາມາໄລ່ເບິ່ງແລ້ວ ກະເຫັນວ່າເຂົາຍັງມີກຳໄລຢູ່ນະ ຄັນແຈ້ງເສຍທັງຄ່າຊັບພະຍາກອນທຳມະຊາດ ສຳລັບປັບປຸງໃໝ່ ກະຍັງມີກຳໄລ ກັບແຈ້ງເສຍພາສີຂາອອກ ເຫັນວ່າກະຍັງມີກຳໄລນີ້ນະ. ອັນນີ້ແມ່ນວ່າພວກເຮົາໄດ້ພົບເຫັນເນາະ. ສະນັ້ນພວກເຮົານີ້ກະໄດ້ດຳເນີນມາດຕະການນັ້ນແຫຼະເນາະ ກະໄດ້ດຳເນີນມາດຕະການ ແຕ່ວ່າເລື່ອງອັນນ່າ ເລື່ອງແຮ່ເຂັ້ມຂຸ້ນ ປະເພດແຮ່ເຂັ້ມຂຸ້ນທີ່ທາງສະມາຊິກສະພາສະເໜີມາ ໂຕນີ້ມັນກະຊິມີແທ້ ບາງເທື່ອຈາກເຂັ້ມຂຸ້ນໂຕນີ້ເນາະ ແຕ່ວ່າມາແຈ້ງຕ່ຳ ໂຕນີ້ພວກເຮົາກະບໍ່ທັນສາມາດຈະກວດກາໄດ້ໝົດວ່າ ປະເພດເຂັ້ມຂຸ້ນຂອງແຮ່ທາດ ພວກເຮົາກະຕ້ອງໄດ້ອີງໃສ່ຂະແໜງການກ່ຽວຂ້ອງເປັນຜູ້ຢັ້ງຢືນນີ້ນະເນາະ. ໂຕນີ້ນີ້ ຄັນວ່າຂະແໜງການກ່ຽວຂ້ອງຢັ້ງຢືນວ່າ ແຮ່ປະເພດນີ້ເຂັ້ມຂຸ້ນໂຕນີ້ ແຮ່ປະເພດນັ້ນເຂັ້ມຂຸ້ນໂຕນີ້ ແມ່ນພວກເຮົາຈະເປັນບົດອີງໃນການຄຸ້ມຄອງ ໃນການຈັດຕັ້ງປະຕິບັດນີ້ນະ. ແຕ່ວ່າມາເບິ່ງກົນໄກຢູ່ຈຸດນີ້ນີ້ ເຫັນວ່າກະຍັງບໍ່ທັນຮັດກຸມປານໃດ ກົນໄກໂຕນີ້ນີ້ເນາະ. ສະນັ້ນພວກເຮົາຈະໄດ້ສ້າງກົນໄກໃໝ່ ບາງເທື່ອຈະໄດ້ມີການສົມທົບກັບພາກສ່ວນກ່ຽວຂ້ອງຕື່ມ ໃຫ້ມັນມີຄວາມຮັດກຸມກວ່າເກົ່າເນາະ. ບາດນີ້ຕໍ່ບັນຫາທີ່ຂ້າພະເຈົ້າໄດ້ເວົ້າມາມື້ໜຶ່ງຫັ້ນ ທີ່ອັນບໍລິສັດກະຕໍ່ລອງຕ່າງໆນານາປະການທີ່ພວກເຮົາໄດ້ເຫັນ ກະຄິດວ່າຕ້ອງໄດ້ໃຊ້ມາດຕະການນັ້ນແຫຼະນະ ໄດ້ໃຊ້ມາດຕະການ ແຕ່ວ່າພວກເຮົາໄດ້ໃຫ້ບໍລິສັດນີ້ເອົາຂໍ້ມູນມາທັງໝົດ ໝາຍຄວາມວ່າຢັ້ງຢືນຄິດໄລ່ທາງດ້ານໂຄງສ້າງລາຄາ ແລະ ອື່ນໆຕ່າງໆ ລວມທັງສັນຍາຊື້ຂາຍກັບຜູ້ປາຍທາງພຸ້ນ ມີຄືແນວໃດນີ້ນະ ເພື່ອມັນເປັນຕົວຢັ້ງຢືນໃຫ້ຊັດເຈນພວກເຮົາ. ແຕ່ພວກເຮົາຈະຊິເລີ່ມຈັດຕັ້ງປະຕິບັດ ເພື່ອບໍ່ໃຫ້ບໍລິສັດນີ້ຈະອ້າງເຫດຜົນນານາປະການຫຼາຍຢ່າງຕື່ມອີກນີ້ນະ. ສະນັ້ນບໍລິສັດດັ່ງກ່າວກະໃຫ້ການຮ່ວມມືເນາະ ໃຫ້ການຮ່ວມມື ແຕ່ວ່າມັນກະຍັງຊັກຊ້າ ແລະ ພໍໄດ້ໃຊ້ມາດຕະການບ່ອນວ່າຕ້ອງມີການຄ້ຳປະກັນອອກກ່ອນ ແລະ ຈາກນັ້ນຊິໄດ້ເກັບຄືນ. ອັນນີ້ໄປຕາມກົນໄກຂອງມັນເນາະ ຕໍ່ການຈັດຕັ້ງປະຕິບັດ. ສ່ວນໜຶ່ງນີ້ກະລວມທັງແຮ່ເຫຼັກ ລວມທັງແຮ່ອື່ນໆ ທັງແຮ່ອັນນ່າ ທັງການສົ່ງອອກຖ່ານຫີນຄືກັນ ຢູ່ແຂວງເຊກອງ ພວກກະໄດ້ແຕ່ງຕັ້ງຄະນະກຳມະການລົງໄປກວດກາ ລວມທັງການສົ່ງອອກຂອງແຮ່ເກືອໂປຕາສຢູ່ແຂວງຄຳມ່ວນຄືກັນ ກະໄດ້ແຕ່ງຕັ້ງຄະນະກຳມະການເອົາລົງໄປກວດກາລະອຽດ ເກັບກຳສະພາບການຕົວຈິງນະ. ກະຄິດວ່າຈະຕ້ອງໄດ້ຈັດຕັ້ງປະຕິບັດຕາມລັດຖະບັນຍັດສ່ວນໜຶ່ງນັ້ນແຫຼະ ແຕ່ວ່າຂໍໃຫ້ຂໍ້ມູນດັ່ງກ່າວນີ້ມັນມີຄວາມຊັດເຈນຂຶ້ນ ເພື່ອຈະໄດ້ອະທິບາຍຕໍ່ລັດຖະບານເນາະ. ແລະ ປັດຈຸບັນຄືແຮ່ຖ່ານຫີນຂອງເຊກອງກະຢູ່ໃນຂັ້ນລັດຖະບານນີ້ແຫຼະ ທາງເບື້ອງກະຊວງເງິນກະໄດ້ລາຍງານແລ້ວ ກະໄດ້ລາຍງານວ່າວິທີການຈັດຕັ້ງປະຕິບັດ ເພາະວ່າມັນຈະມີສອງກົນໄກ ຢູ່ບ່ອນວ່າ ຄືອັນນັ້ນ ຄືແຮ່ຖ່ານຫີນສົ່ງອອກໄປນີ້ເນາະ ພໍໄດ້ສະເໜີບ່ອນວ່າ ໜຶ່ງ ຕ້ອງໃຫ້ບໍລິສັດນີ້ນຳເອົາເງິນຈຳນວນໃດໜຶ່ງທີ່ຕາມຄວາມຕ້ອງການຂອງລັດຖະບານ ເພື່ອມາຊຳລະໜີ້ສິນໃຫ້ແກ່ລັດຖະບານ. ອັນນີ້ເປັນມາດຕະການໜຶ່ງ. ຖ້າວ່າເຂົາສາມາດເຮັດໄດ້ໂຕນີ້ໃຫ້ພວກເຮົານີ້ ແລ້ວພວກເຮົາຈັ່ງຈະໄດ້ສະເໜີໃນການດັດແກ້ອັດຕາໃຫ້ມັນສົມເຫດສົມຜົນ. ແຕ່ສຳລັບມາຮອດປັດຈຸບັນນີ້ ມັນຍັງຢູ່ໃນຂັ້ນຕອນຂອງການຄົ້ນຄວ້າຂອງລັດຖະບານເນາະ ຕໍ່ບັນຫາດັ່ງກ່າວນີ້. ອັນນັ້ນມັນຕິດພັນກັບສອງອັນເນາະ ມີແຕ່ຕິດພັນກັບການສົ່ງອອກຖ່ານຫີນກັບແຮ່ເຫຼັກເນາະ. ຂ້າພະເຈົ້າຢາກຕອບໂດຍສັງເຂບຄືນັ້ນ. ອັນທີສອງນີ້ແມ່ນວ່າ ຄາດໝາຍສູ້ຊົນຕໍ່ລາຍຮັບທ້າຍປີນີ້ ເຊິ່ງວ່າບາງສະມາຊິກສະພາກໍໄດ້ຕັ້ງບັນຫາຂຶ້ນ ອີງໃສ່ອັດຕາເງິນເຟີ້ ອີງໃສ່ອັດຕາແລກປ່ຽນແບບນີ້ນີ້ ກະຄວາມຈິງ ແລະ ການປະຕິບັດລາຍຮັບທີ່ພວກເຮົາສາມາດບັນລຸໄດ້ຕາມແຜນນີ້ ກະແມ່ນວ່າ ກະສ່ວນໜຶ່ງມັນກະມີການພົວພັນຈາກອັດຕາແລກປ່ຽນ ອັດຕາເງິນເຟີ້ ແຕ່ວ່າໂດຍລວມແລ້ວ ພວກເຮົາມາຄິດໄລ່ແລ້ວ ພວກເຮົາຍັງ ໝາຍວ່າລາຍຮັບພວກເຮົາຍັງເພີ່ມຂຶ້ນຢູ່ ຂອງ 5 ເດືອນຕົ້ນປີນີ້ນະ ມັນລື່ນກັນ ມັນເພີ່ມຂຶ້ນປະມານ 370 ລ້ານໂດລາ ຖ້າທຽບໃສ່ໄລຍະດຽວກັນນີ້ນະ ກະສະແດງວ່າ ມັນຍັງມີທ່າແຮງຢູ່ຫັ້ນນະ ເຖິງວ່າເຮົາໄດ້ນຳໃຊ້ອັດຕາແລກປ່ຽນ ນະປັດຈຸບັນນີ້ມາບວກໃສ່ເນາະ. ກໍແນ່ນອນກະ ແລະ ພໍຄາດຄະເນວ່າ ຄັນຖ້າຈັງຫວະການຄຸ້ມຄອງເກັບລາຍຮັບໄປຄືໃນຈັງຫວະນີ້ ກໍຄິດວ່າກໍຊິສາມາດບັນລຸໄດ້ຕາມແຜນ ໂດຍມາດຕະການຕ່າງໆທີ່ພໍໄດ້ກຳນົດໄວ້ຫັ້ນເນາະ. ອັນນີ້ກໍຄິດວ່າ ແລະ ຄິດວ່າຢູ່ໃນທ້າຍເດືອນເນາະ ທ້າຍເດືອນຄິດວ່າ ທ້າຍປີນະ ຄິດວ່າສະພາບຂອງອັດຕາເງິນເຟີ້ ຫຼືວ່າອັດຕາແລກປ່ຽນນີ້ ກະຊິມີລັກສະນະບໍ່ກ້າວກະໂດດປານໃດເນາະ ຄາດຄະເນແນວນັ້ນແຫຼະ ໂດຍມາດຕະການຕ່າງໆທີ່ພວກເຮົາໄດ້ມີນີ້ເນາະ. ອັນນີ້ຄິດວ່າໃນທ້າຍປີນີ້ກະຊິສາມາດບັນລຸ. ສ່ວນລາຍຈ່າຍນີ້ກະແນ່ນອນແຫຼະ ຄັນວ່າລາຍຮັບເຮົາມັນເພີ່ມຂຶ້ນ ກະຊິສາມາດມາເບິ່ງຄວາມເປັນຈິງຂອງຄວາມແຕກໂຕນກັນຂອງອັດຕາແລກປ່ຽນກັບອັດຕາເງິນເຟີ້ນີ້ ເພາະວ່າພວກຊິສາມາດອຸດໜູນໄດ້ສ່ວນໃດສ່ວນໜຶ່ງເນາະ ເພື່ອໃຫ້ມັນສົມກັບຄ່າຄອງຊີບ ລາຄາເງິນ ເບິ່ງ ອັນນີ້ແມ່ນມາດຕະການນະ ໃນການຈັດຕັ້ງປະຕິບັດ ຈະໄດ້ຄົ້ນຄວ້າຕື່ມຫັ້ນແຫຼະ ເພື່ອໃຫ້ມັນມີຄວາມຊັດເຈນກວ່າເກົ່າເນາະ. ຕໍ່ກັບເງິນອຸດໜູນ ປກສ ປກຊ ນີ້ກໍຂ້າພະເຈົ້າຈະຂໍເອົາບັນຫານີ້ໄປຄົ້ນຄວ້າຕື່ມຊະ ເພາະວ່າມັນວ່າມັນຮອດໃສເນາະ ກໍຊິເຮັດລາຍງານເປັນລາຍລັກອັກສອນມາໃຫ້ສະມາຊິກລັດຖະບານ ສະມາຊິກສະພາແຫ່ງຊາດເນາະ. ຕໍ່ເງິນອຸດໜູນ ຕໍ່ເວນຍາມທາງລົດໄຟນະ ທີ່ວ່າຍັງບໍ່ໄດ້ຜ່ານມານະ ຊິຂໍເກັບກຳຂໍ້ມູນຕື່ມກ່ອນ ແລ້ວຊິລາຍງານຕາມຫຼັງ. ສ່ວນອັນນ່າ ຄຳຖາມທີ່ວ່າເລື່ອງເກັບລາຍຮັບຈາກເຂດພິເສດບໍ ຈາກຄ່າບິນຜ່ານ ພວກກໍມີຂໍ້ມູນແລ້ວເນາະ ໂຕນີ້ເນາະ ແລະ ຄິດວ່າຈະໄດ້ເຮັດເປັນລາຍລັກອັກສອນຊະ ເພື່ອລາຍງານຕໍ່ຜ່ານຄະນະເລຂາທິການສະພາແຫ່ງຊາດ ມາຍັງສະມາຊິກສະພານີ້ ວ່າເຮົາໄດ້ເທົ່າໃດຈາກເຂດເສດຖະກິດພິເສດ ຈາກຄ່າບິນຜ່ານໄດ້ເທົ່າໃດ. ດຽວນີ້ປັດຈຸບັນນີ້ພວກກຳລັງຍົກລະດັບ ແລະ ປັບປຸງກົນໄກໃນການເກັບລາຍຮັບຈາກຄ່າບິນຜ່ານນີ້ ໂດຍໄດ້ມີການສົມທົບກັບທະນາຄານແຫ່ງ ສປປ ລາວ ກັບກະຊວງໂຍທາທິການ ແລະ ຂົນສົ່ງ ປັບປຸງກົນໄກຂຶ້ນໃໝ່ເນາະ ອັນນີ້. ເວລາໝົດແລ້ວໃດ ໝົດແລ້ວບໍ່? ຕອບບັນຫາຂໍ້ ກໍຊິໝົດເທົ່ານັ້ນແຫຼະ. ສ່ວນໄຟຟ້າລາວທີ່ຄ້າງເຮັດໃຫ້ມູນຄ່າໂຕນີ້ ຊິເຮັດລາຍງານ ເຮັດການຊີ້ແຈງຢ່າງເປັນລາຍລັກອັກສອນເນາະ ມາຜ່ານຄະນະເລຂາທິການສະພາແຫ່ງຊາດ.